ສະບາຍດີທຸກຄົນ ມື້ນີ້ຈອຍຊິມາຕອບຄອມເມັນທີ່ຈອຍໂພສຄລິບໄປມື້ວານເດີ ທີ່ຈອຍໄປເອົາໝາກຫົງຢູ່ໃນປ່າເພື່ອມາໃຫ້ຕະໝູກິນ. ໝາກຫົງມີຫຼາຍໆຢູ່ໃນຫ້ວຍ ແລ້ວຫຼາຍຄົນກໍຖາມມາວ່າ ເອົ້າ ຈອຍ ເຈົ້າຄືບໍ່ໄປຂາຍໃນຕະຫຼາດ ເຈົ້າຄືບໍ່ໄປຂາຍໃນເມືອງ ເຈົ້າໄປຂາຍໂລດ ເຈົ້າກໍຊິໄດ້ເງິນແດ່ ປູກໄວ້ຊື່ໆ ຖິ້ມໄວ້ຊື່ໆ ວ່າຊັ້ນ. ກໍຄືຄຳຕອບຢ່າງແລກເລີຍ ຢາກບອກໄວ້ວ່າ ຢູ່ບ້ານຈອຍເດີທຸກຄົນ ຈະເປັນບ້ານນອກ ບໍ່ມີຕະຫຼາດ ບໍ່ມີໂຮງແຮມ ບໍ່ມີບ້ານພັກ ຢາກກິນຫຍັງກໍປູກເອົາ ຢາກກິນຫຍັງກໍເຂົ້າປ່າ ແຄ່ເຂົ້າປ່າເອົາກໍໄດ້ກິນແລ້ວ. ປູກອີ່ຫຍັງກໍສະດວກສະບາຍແຮງ ຢູ່ບ້ານຈອຍ ຄືເວລາປູກໝາກໄມ້ ຫຼືວ່າປູກຜັກ ປູກນັ້ນປູກນີ້ ຄືຈະບໍ່ມີການຫົດນ້ຳເລີຍ ຈະປູກແລ້ວກໍປ່ອຍໄວ້ ໜ້ອຍໜຶ່ງມັນກໍໃຫຍ່ຂຶ້ນມາກໍໄດ້ກິນ ເພາະວ່າດິນມັນຍັງຄ່ອນຂ້າງແບບອຸດົມສົມບູນ ດິນມັນງາມເດ້ທຸກຄົນ. ແລ້ວຄົນທຸກຄົນໃນໝູ່ບ້ານເຮົາກໍຄືຈະປູກກິນເອງ ແລ້ວອີ່ຫຍັງທີ່ມັນມີຢູ່ໃນປ່າແລ້ວ ເຮົາກໍຈະບໍ່ປູກແບບນີ້. ສ່ວນຫຼາຍຄົນຢູ່ບ້ານເຮົາເຂົາຈະບໍ່ເອົາໄປຂາຍ. ເພາະສະນັ້ນກໍຄື ຄັນມື້ນີ້ເຮົາບໍ່ມີ ເຮົາໄປຂໍກິນນຳເຂົາ ມື້ເຂົາບໍ່ມີ ເຂົາມາຂໍກິນນຳເຮົາແບບນີ້ນະ ຄົນໃນໝູ່ບ້ານ. ແລ້ວຫຼາຍຄົນກໍຖາມວ່າ ເອົ້າ ແລ້ວເຈົ້າຄືບໍ່ເອົາໄປຂາຍໃນເມືອງ? ຫຼາຍຄົນ ຄັນວ່າຜູ້ໃດຕິດຕາມ ອັນເອົາໄປຂາຍໃນເມືອງນີ້ ຄືຄັນຜູ້ໃດຕິດຕາມຈອຍໜ້າຈະຮູ້ດີວ່າເປັນຫຍັງເຮົາຄືບໍ່ເອົາໝາກໄມ້ ຫຼືວ່າຜັກອີ່ຫຍັງຢູ່ໃນບ້ານຈອຍໄປຂາຍໃນເມືອງ. ຢ່າງແລກກໍຄື ຢ່າງທີ່ເຫັນທຸກຄົນ ເສັ້ນທາງບ້ານຈອຍຈະເປັນທາງດິນແດງ ເປັນທາງກ້ອນຫີນ ຈະບໍ່ແມ່ນທາງລາດຢາງ. ເວລາເອົາແນວກິນນູ້ນນີ້ນັ້ນໄປຂາຍໃນເມືອງ ສົມມຸດເອົາຜັກໄປ ຫຼືວ່າເອົາຜົນລະໄມ້ທີ່ເຮົາປູກເອົາໄປຂາຍໃນເມືອງ ກວ່າຊິໄປຮອດໃນເມືອງຫັ້ນ ຄືບາງທີຜັກຫຼືມັນກະຊິມາດລົງ ກະຊິດຳລົງແມ່ນບໍ່ ເວລາເຮົາໃສ່ກະສອບນູ້ນນີ້ນັ້ນໄປ. ແລ້ວສ່ວນໝາກໄມ້ ເວລາເຮົາໄປມັນກະຊິແຕກ ແລ້ວກະຊິບອບຊ້ຳ ອີ່ຫຍັງປະມານນີ້. ເວລາໄປຂາຍລາຄາມັນກະຊິຖືກລົງ. ແລ້ວຖ້າຄິດສະເລ່ຍໃສ່ຄ່າການເດີນທາງ ຫຼືວ່າໃສ່ນ້ຳມັນຂອງເຮົາ ມັນຄຸ້ມບໍ່ແບບນີ້ນະ. ມັນກໍເລີຍຄົນບໍ່ຄ່ອຍເອົາໄປຂາຍ ເພາະວ່າມັນບໍ່ຄຸ້ມກັບການທ່ຽວເດີນທາງໄປໄກແໝ. ຈາກບ້ານຈອຍໄປໃນເມືອງກໍປະມານ 40 ກິໂລ ແລ້ວໃຊ້ເວລາໃນການເດີນທາງ ທາງມັນບໍ່ດີຢູ່ແລ້ວ. ຢ່າງທີ່ຫຼາຍຄົນທີ່ຕິດຕາມຈອຍກໍຊິຮູ້ດີວ່າທາງເປັນຈັ່ງໃດ ຄືລຳບາກແຮງແບບນີ້ນະ. ແລ້ວອີກຢ່າງ ເວລາໄປຂາຍຜັກ ຫຼືວ່າໄປຂາຍແນວກິນໃນເມືອງ ອັນນີ້ຄວາມສົມທຽບເດີທຸກຄົນ ສຳລັບຄວາມຄິດຂອງຈອຍເອງ ຈອຍຄິດວ່າເອົາໄປຂາຍ ສ່ວນຫຼາຍຄົນໃນເມືອງເຂົາກໍຈະບໍ່ຊື້ດອກຜັກຂອງເຮົາໄປແຖວບ້ານນອກ ເພາະວ່າຄັນເຂົາບໍ່ຮູ້ຈັກເຮົາ ເຂົາກໍຊິວ່າຜັກເຮົາໃສ່ປຸຍ ມັນງາມເກີນໄປ ມັນໃສ່ປຸຍແນ່ນອນ ບໍ່ກິນ ອັນນີ້ຢ້ານຊິເປັນພະຍາດ. ເພາະວ່າເທົ່າທີ່ຈອຍສັງເກດເຫັນເດີທຸກຄົນ ຜັກທີ່ເຂົາຂາຍໃນເມືອງນະ ຕົ້ນນ້ອຍໆ ຜັກກາດນະ ຕົ້ນນ້ອຍໆ ແລ້ວກະມີມະແລງໄໝ ມີຕົວບົ້ງອີ່ຫຍັງເປັນຕົວໜອນນີ້ ກັດໃບຫຽດໄປໝົດເລີຍ. ເຂົາຂາຍຜັກໃນເມືອງສ່ວນຫຼາຍ ມີໜ້ອຍສຸດທີ່ຈະມີຕົ້ນງາມນະ ຜັກທີ່ເຂົາຂາຍໃນເມືອງ. ແຕ່ວ່າຜັກກາດທີ່ບ້ານຈອຍນີ້ປູກບໍ່ໄດ້ຫົດນ້ຳເລີຍ ບໍ່ໄດ້ໃສ່ປຸຍເລີຍ ນີ້ຄືໂຄດຕົ້ນໃຫຍ່ ໂຄດງາມ. ຄືຢ່າງຜູ້ໃດທີ່ເຄີຍຕິດຕາມເບິ່ງຄລິບຈອຍມາດົນກໍຊິຮູ້ດີວ່າ ຜັກຫຼືວ່າຜົນລະໄມ້ຢູ່ບ້ານຈອຍມັນປູກແນວໃດ ເປັນແນວໃດມັນຄືງາມແບບນີ້ນະ. ມັນງາມຢູ່ແລ້ວ ງາມກວ່າຜັກທີ່ເຂົາຂາຍໃນຕະຫຼາດໃນເມືອງ. ຄັນເຮົາໄປຂາຍ ເຂົາກໍຊິວ່າ ຜັກເຮົາໃສ່ປຸຍຫຼາຍເກີນໄປ ບໍ່ກິນດອກ ມັນຊິເປັນພະຍາດຈັ່ງຊັ້ນຈັ່ງຊີ້. ແຕ່ຫຼາຍຄົນກໍບໍ່ຮູ້ດອກວ່າຜັກບ້ານເຮົາມັນປູກບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸຍອີ່ຫຍັງເລີຍແບບນີ້ນະ. ເພາະສະນັ້ນຄືອັນນີ້ມັນເປັນຂໍ້ທີ່ຄົນບ້ານນອກເຮົາຈະປູກກິນເອງ ບໍ່ໄດ້ເອົາໄປຂາຍ. ເອົາໄປຂາຍກໍຢ່າງວ່າແຫຼະ ຄັນໄປຂາຍໃນເມືອງ ເຂົາກໍຊິກົດລາຄາລົງ ວ່າເອີ້ນຜັກເຮົາໃສ່ປຸຍແນວນັ້ນແນວນີ້ ແນວນີ້ແນວນັ້ນ ບໍ່ມີຜູ້ໃດຊື້. ແລ້ວຄ່າເດີນທາງເຮົາໄປໄກ ມັນກໍເສຍນ້ຳມັນລົດ ເສຍຄ່າລົດນູ້ນນີ້ນັ້ນ ມັນກໍແພງແບບນີ້ນະ. ສ່ວນຫຼາຍປູກກິນເອງເອົາ ສະບາຍໃຈ ບໍ່ຕ້ອງເອົາໄປຂາຍ ຂາຍກະລຳບາກໃຈເຮົາ. ຄືຄັນສົມມຸດເຮົາໄປຂາຍນີ້ ທຸກຄົນ ເຮົາຂາຍລາຄາຖືກ ມັນກະລຳບາກເຮົາ ແມ່ນບໍ່? ຄັນເຮົາໄປຂາຍລາຄາແພງ ເຂົາກໍບໍ່ຊື້ແບບນີ້. ເພາະສະນັ້ນເຮົາກໍເລີຍວ່າປູກກິນເອງສ່ວນຫຼາຍ. ສຳລັບຄລິບນີ້ ຄຳຕອບຂອງຈອຍກໍມີແຄ່ນີ້ ແລ້ວພົບກັນໃໝ່ຄລິບໜ້າເດີ ແລ້ວກໍບາຍບາຍ.